າກພູມໃຈ. ລຳວົງລາວກາຍເປັນມໍລະດົກໂລກທາງດ້ານວັດທະນະທຳເປັນທີ່ຮຽບຮ້ອຍແລ້ວເຈົ້າທ່ານຜູ້ຊົມ. ກ່ອນອື່ນຕ້ອງຂໍກ່າວຄຳຍ້ອງຍໍສັນລະເສີນຊົມເຊີຍນຳພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະແມ່ນກະຊວງຖະແຫຼງຂ່າວ ແລະ ວັດທະນະທຳ ພາກລັດຖະບານ ທີ່ໄດ້ເອົາໃຈໃສ່ເຮັດໃຫ້ເຄື່ອງຂອງ ຫຼືວ່າຊັບສິນຂອງລາວເຮົາທີ່ຕົກມາຕັ້ງແຕ່ບັນພະບຸລຸດ ໄດ້ກາຍເປັນມໍລະດົກໂລກ, ກາຍເປັນຂອງປະເທດລາວ, ຂອງຄົນລາວຢ່າງໜ້າພາກພູມໃຈ. ສະນັ້ນນີ້ກໍຖືວ່າເປັນວຽກງານອັນໜຶ່ງທີ່ມີຄວາມໝາຍ ແລະ ກໍຄວາມສຳຄັນຫຼາຍ ເພື່ອເຮັດໃຫ້ສິ່ງຂອງລາວເປັນມູນມໍລະດົກຂອງລາວເຮົາ ແລະ ຄົງຢູ່ກັບຄົນລາວ, ປະເທດລາວຕະຫຼອດໄປ. ເຮົາກໍຕ້ອງໄດ້ເຫັນຄວາມສຳຄັນຂອງໜ່ວຍງານທີ່ຮັບຜິດຊອບວຽກງານນີ້ຢ່າງພາກພູມໃຈ. ອີງຕາມຂໍ້ມູນຈາກທາງທ່ານ ສຸລິອຸດົງ ສຸນນາລາ ເພິ່ນເອງກະໄດ້ໃຫ້ຂໍ້ມູນກ່ຽວກັບເລື່ອງທາງລຳວົງລາວໄດ້ກາຍເປັນມໍລະດົກທາງດ້ານວັດທະນະທຳ, ວິວັດທະນາການຂອງການຟ້ອນລຳລຳວົງ ແລະ ຮັບຮອງການຂຶ້ນທະບຽນເອົາ ພ້ອມລຳວົງລາວກາຍເປັນມໍລະດົກໂລກທາງດ້ານວັດທະນະທຳນາມະທຳຂອງມວນມະນຸດ ໃນວັນທີ 5 ທັນວາ 2024 ຄົບຮອບ 1 ປີທີ່ຜ່ານມາແລ້ວ, ແຂວງອາຊັນຊົງ ປະເທດປາຣາກວາຍ ໂດຍອົງການຢູເນສໂກເປັນຜູ້ຢັ້ງຢືນ ແລະ ກໍມອບໃຫ້. ສິລະປະການຟ້ອນ ແລະ ແບບຟ້ອນທີ່ຫຼາກຫຼາຍຂອງ ສປປ ລາວ ແມ່ນການກຳເນີດມາຈາກການອອກແຮງງານ ທີ່ຕິດພັນກັບຄວາມເຊື່ອ, ພິທີກຳ, ປະເພນີ ແລະ ວິຖີການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ, ລວມທັງຈຸດພິເສດສະພາບແວດລ້ອມທຳມະຊາດອ້ອມຂ້າງທີ່ເອື້ອອຳນວຍ ເຊັ່ນ ການລ້ຽງຜີແຖນ, ການລ້ຽງຜີບ້ານ, ຜີບັນພະບຸລຸດ, ການຟ້ອນປູ່ເຍີ, ຍ່າເຍີ, ສິງແກ້ວ, ສິງຄຳ, ການໄຫວ້ຫໍຫຼັກເມືອງ, ການລົງຂວງ, ການບວງສວງ, ການເຍົາ, ການປິ່ນປົວທາງໄສຍະສາດ, ງານມະໂຫລະສົບຄົບງັນໃນບຸນປະເພນີ. ແຕ່ເດີມການຟ້ອນແມ່ນເພື່ອປະກອບພິທີກຳໃດໜຶ່ງ, ເຊິ່ງສະແດງອອກຜ່ານຮູບພາບທີ່ສະຫຼັກຢູ່ຕາມໜ້າຄ້ອງບາງ ທີ່ມີອາຍຸ 2500 ຫາ 3000 ປີຜ່ານມາ. ພາຍໃຕ້ຂະບວນການວິວັດທະນາການທາງດ້ານວັດທະນະທຳສັງຄົມ, ເຊິ່ງໄດ້ຮັບອິດທິພົນ ແລະ ຜົນສະທ້ອນຈາກການພັດທະນາທາງດ້ານເສດຖະກິດ, ການຟ້ອນຈຶ່ງເກີດມີການຂະຫຍາຍຫຼາກຫຼາຍ, ຫຼາຍຮູບແບບ ແລະ ໃນຫຼາກຫຼາຍກາລະໂອກາດ. ຟ້ອນລຳວົງລາວແມ່ນສິລະປະການສະແດງປະເພດໜຶ່ງທີ່ສືບທອດກັນມາຕັ້ງແຕ່ບູຮານນະການ ຕາມປະເພນີການເລົ່າຂານກັນມາແຕ່ດົນນານມາແລ້ວນັ້ນ ແມ່ນການຟ້ອນມ່ວນຊື່ນ ສາມັກຄີ ສະເຫຼີມສະຫຼອງຜົນຂອງການເກັບກ່ຽວຂອງຊາວຜູ້ອອກແຮງງານ. ການສະແດງອອກເຖິງຄວາມສາມັກຄີປອງດອງ, ຄວາມມີນ້ຳໃຈເອື້ອເຟື້ອເຜື່ອແຜ່ອາທອນເຊິ່ງກັນແລະກັນ, ການຮູ້ແບ່ງປັນ ຊ່ວຍເກື້ອໜູນແຮງງານດ້ວຍຄວາມໂອບເອື້ອອາຣີ, ບໍລິສຸດໃຈຕໍ່ກັນຂອງປະຊາຊົນລາວ. ຟ້ອນລຳວົງລາວຍັງເປັນການສະແດງຄວາມຂອບໃຈຜູ້ບຸນຄຸນ ດ້ວຍການເຊື້ອເຊີນອອກມາເປັນຜູ້ຟ້ອນ ຜູ້ຮ້ອງຕາມທຳນອງຈັງຫວະ ຈາກສຽງການໂຫ່ຮ້ອງມ່ວນຊື່ນລື່ນເລີງ ດ້ວຍການຕີ ການເຄາະເຄື່ອງໄມ້ເຄື່ອງມືຂອງຊາວໄຮ່ນາ ດ້ວຍບາດກ້າວການເດີນໄປພ້ອມໆກັນກັບການຍໍແຂນແອ່ນຟ້ອນເບິ່ງຈັງຫວະ ບວກໃສ່ກັບການເຄື່ອນໄຫວຕົວເປັນວົງອ້ອມລ້ອມກອງເຂົ້າ, ກອງເຟືອງ, ສາງເຂົ້າ ແລະ ອື່ນໆ ຈຶ່ງສືບທອດກັນມາເປັນປະເພນີການຟ້ອນເປັນວົງຂອງຊຸມເຊື້ອຊາວລາວ. ຄຽງຄູ່ກັບການປະຍຸກສຽງຂັບສຽງລຳ ປະສົມປະສານເຂົ້າກັບເຄື່ອງດົນຕີທີ່ຫຼາກຫຼາຍ. ການຟ້ອນນາດຕະສິນ, ການຟ້ອນລຳວົງລາວຕັ້ງແຕ່ດັ້ງເດີມ ປະກອບມີແປດທ່າມາດຕະຖານຄື ທ່າເຊີນຊວນ, ໂຄ້ງນາງ, ຄຽງນາງ, ຖອຍເພື່ອກ້າວ, ກະຕ່າຍໄໝຈັນ, ສະຫຼັບພັນປາ, ນົກແອ່ນເຈີດ ແລະ ສີດາລຽບຫາດ, ໂດຍມີການຝຶກຊ້ອມຮຽນແອບຟ້ອນໃຫ້ເຂົ້າກັນເປັນຄູ່ຢ່າງງົດງາມ. ໃນນີ້ພິເສດ ການຟ້ອນລຳວົງລາວໄດ້ມີການວິວັດທະນາການ ໂດຍຜ່ານຂະບວນການຕໍ່ສູ້ກູ້ຊາດເປັນເຄື່ອງມືໃນການປຸກລະດົມຢ່າງຟົດຟື້ນ ນັບແຕ່ຊຸມປີ 1946 ເປັນຕົ້ນມາ, ດ້ວຍສະພາບແວດລ້ອມ ແລະ ເງື່ອນໄຂຕ່າງໆທີ່ເອື້ອອຳນວຍ, ຊຶ່ງຕໍ່ມາໄດ້ມີການປະສົມປະສານກັນລະຫວ່າງການຟ້ອນລຳວົງແບບດັ້ງເດີມ ແລະ ການຟ້ອນລຳວົງໃສ່ກັບການຂັບການລຳຂອງແຕ່ລະທ້ອງຖິ່ນ, ຈຶ່ງເກີດມາເປັນການຟ້ອນລຳວົງຮູບແບບມວນຊົນ ເຊັ່ນ ການສະເຫຼີມສະຫຼອງຊົມເຊີຍຜົນສຳເລັດຂອງການອອກແຮງງານ ໃນໂອກາດວັນສຳຄັນຕ່າງໆ ແລະ ອື່ນໆ. ການຟ້ອນລຳວົງມວນຊົນປະກອບມີແປດຈັງຫວະຄື ໜຶ່ງ ຈັງຫວະຟ້ອນລຳວົງລາວ ຈັງຫວະເຊີນຊວນ, ສອງ ຈັງຫວະລຳສີພັນດອນ, ສາມ ຈັງຫວະລຳຕັງຫວາຍ, ສີ່ ຈັງຫວະຂັບທຸ່ມຫຼວງພະບາງ, ຫ້າ ຈັງຫວະລຳສາລະວັນ, ຫົກ ຈັງຫວະສະຫຼັບພັນປາ, ເຈັດ ຈັງຫວະລຳຄອນສະຫວັນ ແລະ ແປດ ຈັງຫວະລຳມະຫາໄຊ. ການຟ້ອນລຳວົງທີ່ນິຍົມໃນປັດຈຸບັນ ເຊັ່ນ ຟ້ອນຕ້ອນຮັບແຂກສຳຄັນ, ຟ້ອນໃນພິທີແຕ່ງດອງ, ພິທີພົບປະສັງສັນຕ້ອນຮັບວັນຂຶ້ນປີໃໝ່ ແລະ ງານບຸນປະເພນີປະຈຳບ້ານ, ເມືອງ, ແຂວງ ແລະ ໃນລະດັບປະເທດ. ຟ້ອນລຳວົງລາວຍັງເປັນຂວັນກຳລັງໃຈໃນພາລະກິດຕໍ່ສູ້ກູ້ຊາດຢ່າງອົງອາດກ້າຫານ ແລະ ສືບທອດໃນສະໜາມຮົບວັດທະນະທຳ ໃນໄລຍະປະຕິບັດສອງໜ້າທີ່ຍຸດທະສາດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຟ້ອນລຳວົງລາວຈຶ່ງກາຍເປັນໜຶ່ງໃນການສະແດງອອກເຖິງວິຖີຊີວິດຂອງປະຊາຊົນບັນດາເຜົ່າ ຊາວຜູ້ອອກແຮງງານ ທີ່ໄດ້ສະສົມເປັນເອກະລັກໄປຕາມແຕ່ລະທ້ອງຖິ່ນ, ໄດ້ຮັບການຖ່າຍທອດຈາກບັນພະບຸລຸດ, ສືບທອດຈາກຄົນຄົນໜຶ່ງສູ່ອີກໜຶ່ງຄົນໜຶ່ງຢ່າງຕໍ່ເນື່ອງ ແລະ ໄດ້ຮັບການປະດິດແຕ່ງ, ປັບປຸງ ແລະ ດັດປັບໃຫ້ເຂົ້າກັບສະພາບອາກາດ, ສະພາບແວດລ້ອມ, ສັງຄົມອັນໃໝ່, ມີສາຍກ່ຽວພັນກັບທຳມະຊາດອ້ອມຂ້າງ ແລະ ບົນພື້ນຖານປະຫວັດສາດຂອງຊຸມຊົນເຊື້ອຊາດລາວ, ຈຶ່ງເຮັດໃຫ້ຊຸມຊົນເຫຼົ່ານີ້ຮັບຮູ້ ແລະ ສືບທອດເອກະລັກວັດທະນະທຳຂອງຕົນ, ເຮັດໃຫ້ມີການພັດທະນາຢ່າງຕໍ່ເນື່ອງ ແລະ ມີຄຸນຄ່າທາງດ້ານຈິດໃຈ. ຟ້ອນລຳວົງລາວຈຶ່ງກາຍເປັນສ່ວນໜຶ່ງໃນທຸກພາລະກິດ, ເປັນມໍລະດົກວັດທະນະທຳທີ່ມີຊີວິດ. ຟ້ອນລຳວົງລາວ ຫຼື ລຳວົງລາວ ໄດ້ຖືກຮັບຮອງເປັນມໍລະດົກໂລກທາງດ້ານວັດທະນະທຳ ນາມະທຳຂອງມວນມະນຸດ ໃນວັນທີ 5 ທັນວາ 2024 ທີ່ແຂວງອາສັນຊົງ ປະເທດປາຣາກວາຍ ໂດຍອົງການຢູເນສໂກ. ໃນໂອກາດນີ້, ທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ຕາງໜ້າລັດຖະບານ ແລະ ປະຊາຊົນລາວບັນດາເຜົ່າ ມີຄຳເຫັນສະແດງຄວາມຍິນດີທີ່ເປັນຢ່າງຍິ່ງຕໍ່ການປະກາດຮັບຮອງເອົາການຂຶ້ນທະບຽນຟ້ອນລຳວົງລາວເປັນມໍລະດົກໂລກໃນຄັ້ງນີ້, ເຊິ່ງໄດ້ເຮັດໃຫ້ປະຊາຊົນລາວບັນດາເຜົ່າ ແລະ ສັງຄົມລາວໄດ້ສືບທອດຢ່າງພາກພູມໃຈ ແລະ ມີກຽດ, ເປັນປັດໄຈສຳຄັນໃນການອະນຸລັກຮັກສາມໍລະດົກ ແລະ ຄວາມຫຼາກຫຼາຍທາງວັດທະນະທຳ ທີ່ພວມປະເຊີນໜ້າກັບການຈະເລີນເຕີບໂຕຂອງໂລກ ໂລກາພິວັດຢ່າງຕໍ່ເນື່ອງ, ທັງເປັນປັດໄຈຄ້ຳປະກັນການຍືນຍົງຄົງຕົວຂອງຊາດລາວຕະຫຼອດໄປ. ຂໍຂອບໃຈຂໍ້ມູນຈາກທ່ານ ສຸລິອຸດົງ ສຸນນາລາ ອະດີດຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ. ເຈົ້າທ່ານຜູ້ຊົມ, ເຮົາຈົ່ງມາພາກັນປົກປັກຮັກສາຮີດຄອງປະເພນີວັດທະນະທຳ, ເຄື່ອງຂອງທີ່ເປັນຂອງລາວເຮົາ ໄວ້ສືບທອດກັນຢ່າງຕໍ່ເນື່ອງ ເຊັ່ນລູກເຊັ່ນຫຼານ ແລະ ຕະຫຼອດໄປ. ຂໍຂອບໃຈຕິດຕາມຮັບຊົມ. ສະບາຍດີ.